ສະບາຍດີ ແຄປ້ອມ ນີ້ກໍຊິມາແຈກສູດເລືອດແປງເປັດ ກໍເຊື່ອວ່າຫຼາຍໆຄົນຍັງເຮັດບໍ່ເປັນເນາະ ເລືອດແປງເປັດນີ້ ເພາະວ່າມັນກໍຄ່ອນຂ້າງທີ່ຈະຫຍຸ້ງຍາກຫຼາຍຂັ້ນຕອນ. ມື້ນີ້ກໍຊິມາບອກວິທີງ່າຍໆເນາະ. ຂັ້ນຕອນແລກເຮົາກໍຕ້ອງເອົາເປັດມາປະມານ 2 ໂລນີ້ແຫຼະ ໂຕນີ້. ວິທີການເຈາະເລືອດ ເຮົາຊິເຈາະຢູ່ກົກປີກເນາະ ເພາະວ່າເລືອດມັນຄ່ອນຂ້າງທີ່ຈະອອກຫຼາຍ ແລ້ວກໍເມັດໂຕເລີຍ. ສ່ວນປະສົມນ້ຳປາກັບນ້ຳລາຂອງເຮົາກໍຄື ນ້ຳປາຫ້າບ່ວງ ແລ້ວກໍນ້ຳເກົ້າບ່ວງເນາະ. ຄົນອື່ນເຂົາຈະເຮັດ 3-5 ກັບ 5-7 ຫຼືວ່າ 7 ແຕ່ວ່າຄັນເຮົາຊິເຮັດແນວນັ້ນກໍໄດ້ເນາະ ແຕ່ວ່າມັນກໍຊິເຄັມໂພດ. ແຕ່ວ່າຊິເຮັດສູດ 5-9 ນີ້ ກໍຄືນ້ຳປາຫ້າບ່ວງ ແລ້ວກໍນ້ຳເກົ້າບ່ວງເນາະ. ເຈີປາດກົກປີກ ອັນເຮົາບໍ່ໄດ້ຖ່າຍໃຫ້ເບິ່ງ ເນື່ອງຈາກວ່າຢ້ານເຟສບຸກມັນກໍແບນເນາະ ມັນບໍ່ໃຫ້ຖ່າຍໃຫ້ເບິ່ງ. ຫຼັງຈາກທີ່ວ່າຫຼົກຂົນລົນໄຟລຽບຮ້ອຍແລ້ວ ເຮົາກໍຊິເອົາອັນຊີ້ນໂຕເປັດນັ້ນມາຊວຍເນາະ ຕັບເຕີສາຍຟຸງເລີມັນ ເຮົາກໍເອົາມາຊວຍເຊີເລືອດເມັດ ເນື່ອງຈາກວ່າບໍ່ມີຜູ້ເຖົ້າຜູ້ແກ່ປານເລີເນາະ ເພິ່ນກໍກິນລິບຫຼາຍເມັດ. ມື້ນີ້ກໍເລີຍວ່າຊິເຮັດຄ່ອນຂ້າງຫຼາຍໜ້ອຍໜຶ່ງເນາະ ເຮັດໜ້ອຍອິດໜຶ່ງ ເປີ້ຊຸມຂີ້ເມົານີ້ ເຂົາວົງໂຊກບາດໜຶ່ງ ກໍເລີຍກ້ຽງກະລັບເນາະ ກໍເລີຍວ່າຈຳເປັນຕ້ອງວ່າໄດ້ເຮັດຫຼາຍ. ກໍດີແຕ່ວ່າເຈີເຂົາເອົາໂຕເປັດມາກໍເຮເມົາເຮງ ຄັນວ່າເມົາເຮງແລ້ວເຊີກາຍວ່າໄດ້ເລື່ອງແທ້ເນາະ ຮູ້ວ່າຊວຍເອົາຫົວແມ່ມືເຊີຕື່ມຕອນເນາະ. ຫຼັງຈາກທີ່ວ່າເຮົາຊວຍແລ້ວ ຊວຍເຮັດເລີລຽບຮ້ອຍແລ້ວ ເຮົາກໍເອົາມາຂົ້ວເນາະ. ແຕ່ສຳຄັນວິທີປຸງອັນເຄື່ອງຂົ້ວນີ້ ເຮົາຈະເຊີແຕ່ແປ້ງນົວ ເພາະວ່າຄັນເຮົາເຊີເກືອຕື່ມໄປເຊີນ້ຳປາ ມັນເຄັມເຮງ ມັນຈະບໍ່ເປັນເນາະ. ກໍປຸງແຕ່ແປ້ງນົວກໍພໍແລ້ວ ກໍຂົ້ວໃຫ້ມັນສຸກ. ໜ້ອຍໜຶ່ງວ່າລືມໄປເອົາເກືອເຊີຕື່ມ ເຊີກາຍວ່າແຕ່ໂອ້ເນາະ ເຮັດເທື່ອເລີກໍບໍ່ເປັນ ຄັນເອົາເກືອເຊີຕື່ມເນາະ. ສູດເດັດກໍຄືຢ່າເຊີເກືອ ເນື້ອເຊີຕໍ່ແປ້ງນົວ ໂຖຍອັນຂົ້ວໃສ່. ລະຫວ່າງທີ່ວ່າເຮົາລໍຖ້າຂົ້ວໃສ່ເນາະ ກໍນຳຜັກຫອມຜັກຫຽມມາລ້າງທຳຄວາມສະອາດ ກໍຂີ້ເຫຼົ້າຂີ້ເມົາລາລອງເນາະ ກໍຮັກຄວາມສະອາດຢູ່ ແລ້ວກໍເອົາມະເອືອດດິບມະເອືອດຂຽວອັນມາຊວຍ. ເພິ່ນມັກເຜັດກໍເຊີເອ ເພິ່ນບໍ່ມັກເຜັດກໍເຊີໜ້ອຍ ເອົາແລ້ວແຕ່ສູດເນາະ ແລ້ວແຕ່ຄວາມມັກຂອງແຕ່ລະຄົນວ່າມັກຍ່ອງ. ຊວຍແລ້ວ ແລ້ວເຮົາກໍມາຢາຍເຊີແຕ່ລະແຫຼເນາະ ວ່າຊິເຊີສ່ຳເລີສ່ຳເລີ ກັນກໍບໍ່ເຊີເອເອີຍເນາະ ວ່າຈູ້ເຖົ້າເຂົາວ່າເລົ່າຫຼາຍ ມື້ຊິດຫາເທີມໆຢູ່ເຊີເລີລຽວ. ສູດທີ່ການເຮັດນີ້ຄວາມວ່າງ່າຍ ບໍ່ຫຍັງເຮີລົມແຫຼະເນາະ. ຫຼັງຈາກນັ້ນກໍຊອຍຜັກຫອມມາຫວ່ານເຊີຄືກະໄກ່ນີ້ແຫຼະ ສູດກໍບໍ່ຫຍຸ້ງບໍ່ຍາກເລີຍເນາະ. ສູດການເຮັດນີ້ເນາະ ເຮົາກໍຊິເຊີມະເອືອດ ແລ້ວກໍຜັກຫອມ ແຕ່ວ່າຄັນມີຜັກຕຽມກໍເອົາຜັກຕຽມຊວຍເຊີແລ ກັນຊອກບໍ່ເຫັນກໍເລີຍວ່າບໍ່ເຊີ. ກັນວ່າຈີມເບິ່ງວ່າມະເອືອດນັ້ນ ຫຼືວ່າເປັນມະເອືອດອ່ອນບໍ່ເຜັດເນາະ ກັນກໍເລີຍວ່າເອົາອັນມະເອືອດປົ່ນນີ້ມາໂຮຍເຊີຕື່ມ ເພີ່ມຄວາມເຜັດ. ແລ້ວກໍເອົານ້ຳເຍື່ອທີ່ວ່າເຮົາຂົ້ວແລ້ວກໍປະໃຫ້ມັນເຢັນລະອຽດ ແລ້ວຈັ່ງເອົາມາໂຮຍເຊີອັນນີ້ເນາະ ກັນກໍຊິຫຍຸ່ມເລີຍ ເພາະວ່າເສຍເວລາໄປຄ່ອນຂ້າງເຫິງແລ້ວເນາະ. ຊິລີລາຢູ່ກໍເຂົາກໍຊິເມົາກ່ອນ ກໍເລີຍວ່າໄດ້ເລັ່ງໄມ້ເລັ່ງມືໜ້ອຍໜຶ່ງ. ຂັ້ນຕອນຊັອດທີ່ວ່າສຳຄັນທີ່ສຸດຂອງການເຮັດເລືອດແປງກໍຄືເນາະ ຄຳນີ້ເຮົາກໍຊິມາເຊີນ້ຳກັບອັນເລືອດເນາະ. ສູດຂອງການນັ້ນກໍຄືຈະເຊີເລືອດໜຶ່ງບ່ວງກັບນ້ຳສອງບ່ວງ ແຕ່ວ່າຄັນເພິ່ນບໍ່ເຮັດເປັນມື